ໂອເຄ ສະບາຍດີ ມື້ນີ້ພົບກັບ Learning Man ອີກຕາມເຄີຍ. ສຽງອາດຈະເຊີຍໆ ແຕ່ໜ້າຕາກໍເຊີຍໆຄືກັນ. ໂອເຄເນາະ ມື້ນີ້ເຮົາມາຢູ່ກັບໂປຣແກຣມ Microsoft Visual Studio ກໍຄືມື້ນີ້ເຮົາຈະມາສອນສ້າງໜ້າ Login ໂດຍການໃຊ້ VB ໃນການຂຽນ. ມາ ເຮົາມາເລີ່ມກັນເລີຍ. ເລີ່ມແລກກໍມາ New Project ກ່ອນເລີຍ. ເອົາ ເລືອກເອົາ Windows Form Application ນີ້ VB ເທິງຫົວນີ້. ເຮົາກໍຕ້ອງ Browse Folder ກ່ອນ ວ່າເຮົາໃຫ້ມັນໄປເຊບຢູ່ໃສ. ເຊບຢູ່ນີ້ຊະ. ຕັ້ງຊື່ເລີຍ Application 1 ກໍດີກັນ ຊື່ມ່ວນດີ Windows Application 1. ໂອເຄ ໄປເລີຍ. ເດັກແວ່ນແຖວນີ້ຫຼາຍເວີຍ. ລໍຖ້າໃຫ້ສ້າງໄດ້. ໂອເຄ ໄດ້ໜ້າຕາມາແລ້ວ ໄດ້ໜ້າຂອງຟອມມາແລ້ວ. ນີ້ ລາກຍາວເລີຍ. ໃນການສ້າງໜ້າ Login ເນາະ ກະບໍ່ຍາກປານໃດ ກະຊິວ່າງ່າຍກະງ່າຍ ຊິວ່າຍາກກະຍາກຊະ ຍາກຫັ້ນແຫຼະ. ເຮົາເລີ່ມການ ເອົາຫຍັງເກາະ ຄຳວ່າຟອມເລື່ອງນີ້ອອກກ່ອນ. ນີ້ ຄຳວ່ານີ້ ຂຽນຄຳວ່າ text ເນາະ ນີ້ ລົບໄປເລີຍ Enter ນະ ຫາຍອອກໄປແລ້ວ. ແລ້ວເຮົາຊິເອົາໂຕຫຍັງເກາະ ໂຕປ້ອນ Login ມາແຕ່ໃສ ແລ້ວກະປຸ່ມມາແຕ່ໃສ. ໂອເຄ ນີ້ ມັນຈະເປັນ ເຂົາເອີ້ນຫຍັງເກາະ ເປັນ Toolbox ເນາະ ສຳລັບອຸປະກອນທີ່ວ່າເອົາມາໃຊ້ ຢູ່ໃນນີ້ເບິດເລີຍ. ເຮົາມາເລື່ອນເບິ່ງເລີຍ ມີຫຍັງແດ່. ເຮົາໃຊ້ມີ Button ໂອເຄ Button ນີ້ ນີ້ ອັນນີ້ເປັນປຸ່ມຢູ່ອັນນີ້. ໂອເຄ ປຸ່ມ Button 2 ບໍ່ເທົ່າກັນ ລຶບຊະ ເອົາ ລຶບຫຍັງນີ້ ລຶບພີ້. ໂອເຄ Copy ເລີຍ Ctrl C Ctrl V ນີ້ ເທົ່າກັນເປະເລີຍ. ໂອເຄ ນີ້ເຮົາຈະຊອກໂຕຊ່ອງ ຕ້ອງຫາ Text Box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  ໂຕ T ເນາະ Text Box ຢູ່ໃສເນາະ ນີ້ ໂອ້ ນີ້ຂະຫຍາຍຍາວໆເດ້. ນີ້ຈະເປັນ Multi Line Multi Line ບໍ່ Multi Line ໂອເຄ Multi Line ເພື່ອເຮົາຈະໄດ້ຂະຫຍາຍມັນໃຫຍ່ຂຶ້ນໄດ້. ນີ້ ສອງອັນນີ້ເລີຍ. ອັນນີ້ເປັນ ນະ ກົດ F1 ຊະ F4 ຊະ ຈຶ່ງງາມ. ນີ້ ໄດ້ບໍ່ນີ້? ຊີ້ແລ້ວ ແລ້ວກໍຄຳອະທິບາຍມາ. ຄຳອະທິບາຍທີ່ເຮົາຈະໃຊ້ແມ່ນ Label ເນາະ Label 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 ນີ້ ນ້ອຍແທ້ ຂຽນຄຳວ່າ User ມັນນ້ອຍກໍມາຫາຟອນນີ້ ໝຸນຕິວໆເລີຍ. ໂອເຄ ບໍ່ມີຫຍັງ ເຮົາສາມາດລໍໄດ້. ມັນຈະໝຸນຮອດແຈ້ງບໍ່ນີ້? ໂອເຄ ມາລະ. ເອົາໄປຫາຟອນມັນ 16 ຊະ. ເຕີງ ໂອ້ ພໍດີງາມສ່ຳນີ້. Ctrl C Ctrl V ເລີຍ. ອັນນີ້ເປັນຄຳວ່າ Password ມາ Text ອີກຄືເກົ່າ. ນີ້ Text Password ໂອເຄ Button ແມ່ນຫຍັງວະ? Exit ຊະ ອອກຫັ້ນແຫຼະ Exit ໂອເຄ ຕ້ອງຊື່ກັນໜ້ອຍ 16 ນີ້ເປັນ Login ມາຫາຟອນນີ້ ນີ້ ຟອນນີ້ ປ່ຽນໄປເລີຍ ຟອນ 16 ໂອເຄ. ເຮົາລອງຣັນສະຕາດເບິ່ງ ນີ້ ມີຫຍັງເກີດຂຶ້ນບໍ່? ບໍ່ວ່າ ມີເອີເລີ ບໍ່ມີທາງ ບໍ່ມີທາງ ນີ້ ອອກມາ ອອກມາເດ ເອົ້າ ບໍ່ແມ່ນ ໂອເຄ ນີ້ອອກມາລະ ນີ້ ປ້ອນຢູເຊີເຮົາເລີຍ ອ້າວ ຕົວໜັງສືນ້ອຍຈິບຫາຍ ເອົາເປັນຢູເຊີຢ່າງນີ້ເນາະ Learning Man ພາສເວີດດຽວກັນນັ້ນແຫຼະ ເອົ້າ ນີ້ ລັອກອິນ ເອົ້າ ບໍ່ມີຫຍັງເກີດຂຶ້ນ ເອົ້າ ເຫດຜົນທີ່ມັນບໍ່ມີຫຍັງເກີດຂຶ້ນ ຍ້ອນວ່າເຮົາຍັງບໍ່ໄດ້ຂຽນໂຄດລົງໄປໃນປຸ່ມສອງປຸ່ມນີ້ ໂອເຄ ເຮົາຈະມາເລີ່ມການຂຽນໂຄດກັນເລີຍເນາະ ການອອກກ່ອນ ຕົວນີ້ນ້ອຍດີເວີຍ ປ່ຽນຟອນແປັບ ຟອນເປັນ 16 ໜ້າຈະພໍດີງາມ. ປຸ່ມອອກກະຄລິກໃຫ້ມັນສອງບາດເນາະ ຕຶງ ນີ້ ມັນຈະເຂົ້າມາໜ້າຕ່າງຂຽນໂຄດ ຄລິກໃໝ່ exit ກະໜ້າຈະແມ່ນ close ປິດ ຖືກບໍ່ນີ້? ຣັນເບິ່ງ ຢາກຮູ້ນະ ນານ ແຍກກັນລະ exit ໂອເຄ ໄດ້ຜົນ. ອັນນີ້ຈະເປັນ ເຮົາມາເບິ່ງເນາະ ກ່ອນຈະຂຽນໂຄດສັບພວກນີ້ ກ່ອນຈະຂຽນໂຄດໃສ່ປຸ່ມລັອກອິນນີ້ ເຮົາຕ້ອງ ເຂົາເອີ້ນຫຍັງເກາະ ວິເຄາະກ່ອນວ່າຈະຂຽນຈັ່ງໃດ ກໍຄືຕົວນີ້ເນາະ ຈະເປັນ text box 2 ຕົວນີ້ ສັບຊະ text box 1 ດີກວ່າ. ນີ້ ຄລິກນີ້ປຶບ ຄືເລື່ອນຂຶ້ນມາເທິງສຸດນີ້ ຄຳວ່າ name ນີ້ ອັນນີ້ຂຽນໃຫ້ວ່າ text box 1 ແລ້ວນີ້ຈະເປັນ text box 2 ເອົາໃດດີ ດຽວສ້າງຟອມອີກຟອມໜຶ່ງກ່ອນ ອີກຟອມໜຶ່ງແມ່ນ ເຂົ້າມາໃນ Windows Application ນີ້ ຄລິກຂວາ ເຂົ້າມາ Add New Item ໄວນິດໜຶ່ງ ຊອກຫາ Windows Form ໂອເຄ ເປັນຟອມ 2 ຊະ ບໍ່ຕ້ອງຕັ້ງຊື່ຫຍັງຍາກ ຟອມ 2 ແລ້ວກໍ ໂອເຄ Add ໄປເລີຍ. ໜັງສືເນີ້ຍ Ctrl C ຊະ User ມາ ວາງເລີຍ ຟອມ 2 ຄຳວ່າ ເອົາເປັນ congratulation ຊະ duration ເວລາເຮົາລັອກອິນເຂົ້າມາ ເຮົາຕ້ອງໃຫ້ຮູ້ວ່າລັອກອິນມາແທ້ຫຼືບໍ່ນະ ໂອເຄ ມາ ເຮົາເລີ່ມຂຽນໂຄດກັນເລີຍເນາະ ຄລິກເຂົ້າໃນປຸ່ມຕົວລັອກອິນນີ້ button ຕົວຄຳວ່າລັອກອິນນີ້ ສອງບາດ ຄລິກຊ້າຍເນາະ ເຕີງ ເຕີງ ມາ ເຮົາຂຽນໂຄດເລີຍ if ເອົາ ຖ້າວ່າ text box ຖືກບໍ່ນີ້? ໂອ້ຍ ບໍ່ໄດ້ຂຽນດົນເລີຍເວີຍ ລືມແລ້ວນີ້ ເອົາ text box 1 ເນາະ ເທົ່າກັບ learning man ແລະ text box 2 ເທົ່າກັບ ໜຶ່ງ ສອງ ສາມ ສີ່ ຕໍ່ມາ then ຕໍ່ແມ່ນ end if ກ່ອນ ຈຶ່ງບໍ່ແດງ end if ແດງຄືເກົ່າຫັ້ນແຫຼະ ເພາະ text box ມັນຕ້ອງມີຫຍັງເກາະ ເອີ້ນຫຍັງເກາະ ຄຳວ່າ dot text ທາງທ້າຍ else ເນຍ else ຂຽນຫຍັງວະ ລືມແລ້ວນີ້ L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  ໂອ L L ໂອເຄ ແນວນີ້ ເດັ່ນສອງເທື່ອ ເອີຍ ບໍ່ແມ່ນ ເດັ່ນນີ້ຜິດ ຕ້ອງເດັ່ນນີ້ຖືກແລ້ວ dot text ໂອເຄ ໂອ້ ບໍ່ໄດ້ຂຽນດົນ ລືມເລີຍນີ້ ຂໍໂທດຂໍອະໄພຫຼາຍ ວິດີໂອນີ້ ເປັນວິດີໂອແລກເນາະ ທີ່ຈະມາສອນເຮັດ VB ເນາະ ກໍຄືເອົາຄວາມຮູ້ເກົ່າໆທີ່ວ່າມີມາ ມາຮື້ຟື້ນໃໝ່. ໂອເຄ ຖ້າວ່າ text box 1 ເນາະ dot text ນີ້ເທົ່າກັບ learning man ແລະ text box 2 ເທົ່າກັບ 1 2 3 4 ຕໍ່ມາໃຫ້ມັນ ໃຫ້ form 2 dot open ບໍ່ໄດ້ dot ນີ້ວະ open ຫັ້ນລະ ຖືກລະ ບໍ່ແມ່ນ form 2 ຫຍັງເນາະ ລືມແລ້ວນີ້ show ໂອ້ຍ open open ຫຍັງເກາະ ສ່ຳນີ້ກໍພໍລະ ຣັນໄປເລີຍ. ບໍ່ຜົນເກີດຂຶ້ນ ເພາະມັນຂຽນບໍ່ຖືກ. 1 3 4 learn ຜິດແລ້ວ learning man password 1 3 4 login ໂອເຄ congratulation ມາລະ ແຕ່ເປັນຫຍັງຕົວນີ້ຄື ມັນຄືບໍ່ປິດ? ງົງເດ ງົງເດ ເພາະເຮົາບໍ່ໄດ້ສັ່ງມັນປິດເດ ເຮົາສັ່ງໃຫ້ຕົວນີ້ເປີດຊື່ໆ. ໂອເຄ ມາ login ໃໝ່ ໃຫ້ show ແລ້ວ me dot hide ໃຫ້ຂ້ອຍລີ້ໄວ້ ຫຼື ໃຫ້ຂ້ອຍຫຼົບແບບໄປລີ້ຢູ່ບ່ອນອື່ນຊີ້ນະ. Else ຊະ else ນີ້ຄວາມໝາຍຂອງ else if else ກັບ end if ເນາະ ອະທິບາຍໃຫ້ງ່າຍໆເລີຍຄື ຖ້າວ່າ text box 1 text box 2 ນະ ມັນຖືກນີ້ ຕໍ່ມາໃຫ້ form 2 ມັນໂຊ ແລ້ວໃຫ້ຂ້ອຍ ໃຫ້ form ຫຼັກນີ້ຫາຍໄປ. ຖ້າ else ເນາະ else ຄືກົງກັນຂ້າມ ກໍຄື ຖ້າວ່າ text box ນີ້ມັນຂຽນຜິດ ຈະໃຫ້ມັນເຮັດຫຍັງ? Msg text box ຂຽນແນວເລີຍ ລືມມັນນີ້ ຕົວໜຶ່ງ ໄວ້ ໂອເຄ you there something ເອີຍ ບໍ່ແມ່ນ there something something is wrong ດຽວ something is wrong ໂອເຄ ຈົບ run ໄປເລີຍ ມົວໆກ່ອນ ເຕີງ ນະ ເຫັນບໍ່ Windows Application ໜຶ່ງຈະບອກວ່າມີບາງຢ່າງທີ່ຜິດ ມັນຜິດ ກໍຄືຕົວເຮົາຂຽນເມື່ອກີ້ແຫຼະ ແຕ່ເປັນຫຍັງຕົວນີ້ຄືບໍ່ເຄຍ ນີ້ຄືບັນຫາຂອງເຮົາລະ. ເອົາກ່ອນ ເອົາກ່ອນ ຖ້າສົມມຸດວ່າເຮົາຂຽນ password ຜິດເນາະ ສັ່ງໃຫ້ text box 1 dot clear ຕາມໂຕເລີຍ ແລ້ວກໍ text box 2 dot clear ຫຼືອັນນະ ໃຫ້ສອງແບບຊະ ຈຶ່ງເຂົ້າໃຈງ່າຍ dot text ເທົ່າກັບຄ່າວ່າງເປົ່າ. ມັນຕ່າງຫຍັງຄ່າວ່າງເປົ່າກັບເຄຍ? ມາທົດສອບເລີຍເນາະ ມາຣັນເບິ່ງວ່າຂຽນສອງຢ່າງນີ້ ມັນຈະອອກຜົນຄືກັນບໍ່? ຈັດໄປ ບຶບ ບຶບ ຈື່ໄວ້ເດີ text box 1 ແມ່ນເຄຍ text box 2 ແມ່ນວ່າງເປົ່າ. ເຕີງ ບາງຢ່າງມີຜິດພາດ something is wrong ຕຶມ ຈົບ. ມາຂຽນໃຫ້ຖືກເບິ່ງ learning man 1 2 3 4 enter ເອົາ ບໍ່ແມ່ນ 1 2 3 4 ເອົາ login ມີຫຍັງຜິດ? ດຽວ ຕົງນີ້ ເອົາໃໝ່. Running main ໜຶ່ງ ສອງ ສາມ ສີ່ ໂອ້ຍ ເກືອບໜ້າແຕກແລ້ວບໍ່ບັດນີ້? ເຫັນບໍ່ບັດນີ້? ເວລາເຮົາລັອກອິນຖືກເນາະ ເບິ່ງຕາມໂຄດເລີຍ. ເວລາເຮົາລັອກອິນໃຊ້ພວກນີ້ຖືກຕົງເປະ ມັນຈະເປີດຟອມທີສອງຂຶ້ນມາ form2.show ແລະ ຟອມໜຶ່ງມັນຈະຫາຍໄປ ເພາະສັ່ງມັນຫາຍ. ຖ້າຂຽນຜິດ ຖ້າເຮົາຂຽນພາສເວີດ ຫຼືວ່າຢູເຊີຜິດເນາະ ມັນຈະແຈ້ງເຕືອນວ່າ something is wrong ມັນມີຫຍັງຜິດພາດໄປແລ້ວ ໂອ້ຍ ແລ້ວກໍສັ່ງໃຫ້ມັນເຄຍໄປເລີຍ. ອັນນີ້ເຂົ້າມາລະ congratulation ຈະອອກອະ ຄລິກຄູນເລີຍ. ເອົ້າ ເອົ້າ ມີຫຍັງນີ້? ອໍ ລືມໄປວ່າຟອມນີ້ມັນຫາຍຢູ່ ມັນລີ້ຢູ່ ມັນບໍ່ໄດ້ປິດ. ເຮົາຕ້ອງມາປິດຢູ່ນີ້. ໂອ້ຍ ອັນນີ້ກໍເປັນໜ້າຕາຄ່າວໆເນາະ ຂອງການເຮັດລັອກອິນ. ຈະເປັນການແນະນຳເລື່ອງເຮັດ ຂຽນໂຄດນິດໜຶ່ງ ແລ້ວກະໜ້າຕານິດໜຶ່ງ ແຕ່ວ່າໜ້າຕາຢາກໃຫ້ທຸກຄົນໄປອອກແບບໃຫ້ມັນງາມໆ ງາມກວ່າຂອງເຮົາເຮັດເນາະ ເພາະຂອງເຮົາເຮັດນີ້ແມ່ນກາກ ກາກຫຼາຍຂອງເຮົາເຮັດນີ້. ໂອເຄ ຢ່າລືມ ເກືອບລືມໂຕ ໂຕໜຶ່ງກໍຄືໂຕນີ້ ເວລາເຮົາປ້ອນຄ່າຫຍັງໄປເນາະ ມັນຈະເຫັນເປັນຕົວເລກເນາະ ເຮົາມານີ້ເລີຍ. ມາອັນນີ້ use system password ຊະ ເປັນ true ມາລັນເບິ່ງ user ເອົ້າ ຜິດເລີຍເນຍ. ໂອ ໂອເຄ ໂອເຄ ສົງໄສຈະແມ່ນພາສເວີດຊະລະຊັ້ນ. ໂຕໃດນໍນີ້? ຕຶບ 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 ໂອເຄເດ້ ພາສເວີດຊະ ເຮົາເປີດພາສເວີດຊະລະໃສ່ຫຍັງດີ? ເປີເຊັນຊະ ໜ້າຈະງາມ ຄັກ ຄັກດີ. ກໍຄືເຮົາໃຊ້ ເປີດໃຊ້ແລ້ວເນາະ ຊະ ແລະ ສາຫຼັກທີ່ເຮົາຈະໃຊ້ມັນເປັນເປີເຊັນ. ເວລາເຮົາຂຽນພາສເວີດໃສ່ນີ້ ມັນຈະເອົາສາຫຼັກເປີເຊັນມາແທນໃຫ້ເປັນຕົວເລກ ແບບເຂົາເອີ້ນວ່າບັງໄວ້ນະ. ຕຶບ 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 ງຽບ ງຽບ ເອົ້າ ເປັນຫຍັງຄືບໍ່ເປັນວະ? ຂໍໂທດຂໍອະໄພຫຼາຍໆ ຫຼືວ່າໄດ້ແຕ່ດາວອະ ລອງດາວເບິ່ງ. ດາວຫຼາຍໆໂຕໂລດ. ສະຕາດ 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 ດຽວ ດຽວ ເສຍດາວໂຕດຽວອະ ແຕ່ກໍໄດ້ ສະຕາດ. ເອົ້າ ດຽວຕ້ອງປິດໂຕນີ້ກ່ອນບໍ? ປິດກ່ອນ ລອງປິດກ່ອນເບິ່ງ ແລ້ວເຮົາກໍຕ້ອງລັນໃໝ່. ອໍ ໂອເຄ ປິດໂຕນັ້ນກ່ອນເນາະ. ເຕີງ ຜິດ. ຫຼັງຈາກໃສ່ດາວ ເຮົາມາລອງໃສ່ເປີເຊັນເບິ່ງ. ຕຶດ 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 ຄລິກກ່ອນ. ຕຶດ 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 ໂອເຄ ນີ້ຄືດາວ. ເອົາສາຫຼັກເປີເຊັນ ສະຕາດ ແນ່ ເຫັນບໍ່? ຄົນອື່ນຈະບໍ່ຮູ້ແລ້ວວ່າເຮົາ ພາສເວີດເຮົາແມ່ນຫຍັງ. ເອົາຈິງໆ ມັນກໍຮູ້ຫັ້ນແຫຼະ ຄັນເຮົາຢາກຮູ້ນະ ອັນເຊື່ອງພາສເວີດຊ່ຳນີ້. ໂອເຄ ໂອເຄ ເຮົາມາໃສ່ນີ້ກ່ອນ. ຫຍັງວະ Running Man ເນາະ Running Man ພາສເວີດແມ່ນຫຍັງເດ້? ງ່າຍໆເລີຍ ເຮົາມາແນມເບິ່ງມືເຂົານີ້ ໜຶ່ງ ສອງ ສາມ ສີ່ ຈົບ ຈົບ. Congratulation ເປິງ. ໂອ້ ລືມຕົວນີ້ ອອກໄປ. ສຳລັບຕອນອິນເຮົາກໍຊ່ຳນີ້ເນາະ. ລອງເຮັດໃຫ້ມັນງາມນິດໜຶ່ງກ່ອນ ໃຫ້ມັນງາມ ໃຫ້ມັນງາມ. ເດ້ ງາມຂຶ້ນລະ ວ່າຊັ້ນເດ້ ຕົວະລະ. Exit ນີ້ຕ້ອງ ສີປຸ່ມມັນຕ້ອງເປັນສີແດງເນາະ. ເປັນສີໃສເນາະ? Background ອາກາດເຢັນດີ ຈາມຊະ. ສີຂອງປຸ່ມ ດຽວ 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 ນີ້ແຫຼະ ສີລະ ຖືກລະ. ເຕີງ ສີຟ້າ ບໍ່ແມ່ນ ຄັສຕອມ ເຮົາມາຄັສຕອມ ແດງ ແລ້ວສີລັອກອິນກໍເປັນສີຟ້າອ່ອນ ບໍ່ ນີ້ ໂອເຄ ໂອ້ ມີມິຕິຂຶ້ນມາເລີຍເວີຍ. ຕື່ມອີກວ່ານີ້ ງວບເຂົ້າໃຫ້. ອໍ ລືມຕົວນີ້ ຄຳວ່າສັ່ງໃຫ້ມີປິດ ມີເຊື່ອງນີ້ ເອົາ ເປັນມີໂຄດໂລດ ມັນຈັ່ງບໍ່ມີຫຍັງ ເພິ່ນເອີ້ນວ່າບໍ່ມີຫຍັງເກາະ ຕ້ອງໄປປິດນັ້ນປິດນີ້ອີກນະ. ໂອເຄ ລັນເບິ່ງບັດນີ້. ໂອ້ ງາມຂຶ້ນຈິບຫາຍເລີຍ ເຫັນບໍ່? ແຄ່ຕື່ມສີແດງກັບສີຟ້າໃສ່ກໍງາມລະ. ແອດມິນ ແອດມິນ ເຕີງ ຖືກແລ້ວບໍ່ບັດນີ້? ຜິດເນາະ ຕ້ອງແມ່ນເລີນນິງແມນ ພາສເວີດກໍແມ່ນ 1 2 3 4 ລັອກອິນ. ເອີຍ ສົງໄສສັ່ງໃຫ້ມີປິດບໍ່ໄດ້ຜົນ. ໃຫ້ເກົ່າເລີຍ ດີລະ. ແອດມິນ ເອີຍ ບໍ່ແມ່ນ ເລີນນິງແມນ 1 2 3 4 ລັອກອິນ ຄອນແກຣຈູເລຊັນ ໂອເຄ. ສຳລັບມື້ນີ້ເນາະ ກໍຂໍຈົບກັນພຽງເທົ່ານີ້ເນາະ ສຳລັບການສ້າງໜ້າລັອກອິນໂດຍການໃຊ້ວິຊວນສະຕູດິໂອ. ແລ້ວຄລິບໜ້າຈະເປັນການຕໍ່ຍອດຈາກຕົວເກົ່າຂອງເຮົານີ້ແຫຼະ ໄປເລື້ອຍໆເລີຍ ຈົນແບບ ຄືເຮົາຈະສອນໃຫ້ສຳລັບຄົນທີ່ວ່າມືໃໝ່ບໍ ຫຼືວ່າຂຽນເປັນນິດໜຶ່ງເນາະ ຫຼືວ່າຫຍັງສັກຢ່າງເນາະ ມາຮຽນ ສາມາດເຂົ້າມາສຶກສານຳກັນ ນຳເຮົາໄດ້. ກໍຄືເຮົາກະຮຽນຈົບໄປແລ້ວກະບໍ່ໄດ້ໃຊ້ດົນ ດຽວມັນລືມ ຕ້ອງມາຮື້ຟື້ນໂດຍການນີ້ແຫຼະ ມາສອນ ມາຮຽນສຶກສານຳກັນ. ໂອເຄ ສຳລັບວັນນີ້ຂໍກ່າວຄຳວ່າສະບາຍດີ. ເອີຍ ດຽວໆ ຢ່າລືມກົດໄລ ກົດຊັບສະໄຄຣບ໌ແກ່ຊ່ອງເລີນນິງແມນຂອງເຮົາພ້ອມເນາະ. ບາງເທື່ອຢ່າລືມກົດກະດິ່ງເນາະ ບາງເທື່ອມີວິດີໂອໃໝ່ທີ່ແບບຄັກໆມາຊີ້ນະ ທຸກຄົນຈະໄດ້ຮັບແບບອັດຖະລົດ ແບບຄວາມຮູ້ໃໝ່ໆ ຈາກຊ່ອງຂອງເຮົາຢ່າງຫຼວງຫຼາຍ. ມື້ນີ້ກໍຂໍຈາກໄປກ່ອນ ຢາກນອນແລ້ວ. ສະບາຍດີ.